ວ່າຊິໄປຫາໜໍ່ໄມ້ມື້ເຊົ້ານີ້ ອູ້ມໄປຮອດຫັ້ນລະພັດຈັ່ງເມືອເຮືອນບາດນີ້. ນ້ອງນິວເດ້? ນ້ອງນິວກໍເອົາໄປນຳ. ວ່າຈະເອົາໄປນຳ. ໂດຍ. ຄັນມີແຕ່ນ້ອງນິວກໍໄຄແດ່ຢູ່ເນາະ. ໂດຍ. ກໍເຄີຍຢູ່ພີ່ນ້ອງເອີຍເນາະ ບ້ານເຮົາກໍແບບເຄີຍອຸ້ມລູກນ້ອຍມາຫຍັງໄປຫາຢູ່ຫາກິນແນວນັ້ນແນວນີ້ FC ເພິ່ນກໍຄອມເມັນກັນເຂົ້າມາຫຼາຍໆວ່າ ຖ້າອຸ້ມແບບນີ້ຕະຫຼອດນີ້ ບໍ່ໄດ້ກິນຫຍັງແນ່ນອນ ເພິ່ນກໍມີຢູ່ພີ່ນ້ອງ ຄັນມັນຈຳເປັນແນວໃດກໍຕ້ອງໄດ້ອັນ ເກືອຕ້ອງໄດ້ອອງໄປຄືເກົ່າຫັ້ນແຫຼະເນາະ. ບໍ່ເຫັນບໍ່ ອັນມັນຈຳເປັນ ມັນຄາມັນແຫຼະ ສາວລົດຈະນາລາວຍັງໄດ້ອຸ້ມລູກລາວຕາກແດດ ຄືວ່າແຫຼະ ໃຜກໍບໍ່ຢາກໃຫ້ມັນເປັນດອກ ໃຜກໍບໍ່ຢາກໃຫ້ມັນເກີດດອກ ແຕ່ວ່າມັນໄດ້ເກີດມາແລ້ວ ເຮົາກໍຕ້ອງຍອມຮັບໃນໂຕນີ້ເນາະ ພີ່ນ້ອງເນາະ ໃນຈຸດນີ້. ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍ ພີ່ນ້ອງເນາະ V2 ອີກຄືເກົ່າຄືເດີມ ພີ່ນ້ອງເນາະ. ມື້ນີ້ກະຈົນສາຍພີ່ນ້ອງເນາະ ມາທາງບ້ານທາງເຮືອນຂອງອັນນ້ອງມາຍພີ່ນ້ອງເນາະ ພໍດີທາງບ່າວບອດເພິ່ນເຂົ້າມາມື້ນີ້ພີ່ນ້ອງເອີຍ ບໍ່ໄດ້ເຫັນແຕ່ດົນເດ້. ສະບາຍດີເດີ. ເປັນຈັ່ງໃດບ່າວບອດ ຄືບໍ່ເຫັນໜ້າເຫັນໜວດແຕ່ເຫິງນະເຈົ້າ? ໂອ້ຍ ຍາກວຽກຫຼາຍອັນຕູ້ເອີຍ. ຫຼາຍອັນແນວໃດ? ຂະໜາດຄລິບເຮົາຍັງບໍ່ໄດ້ຄ່ອຍຖ່າຍຫັ້ນນະ ຄຸມື້ນີ້ເຫັນບໍ່? ສອງສາມມື້ຍັງບໍ່ໄດ້ລົງຮອດຄລິບໜຶ່ງ. ອໍ ໄປຂາຍເຄື່ອງບໍ່? ບໍ່ ປົກກະຕິເຈົ້າໄດ້ລົງຄລິບຫຼາຍກວ່າໝູ່ແຕ່ລະມື້. ມັນແບບຫຍຸ້ງຍາກມົນມັດໃນຫົວຈິດຫົວໃຈນີ້ນະ. ມັນເປັນບໍ່ມ່ວນບໍ່ຊື່ນ ກັບເລື່ອງເປັນໂທດເປັນໂທຍນີ້ລະ. ບໍ່? ອໍ ເລື່ອງທ່ານໝໍ ເວົ້າງ່າຍໆຊະ. ເປັນແນວໃດອາການລາວດຽວນີ້? ຊິເລົ່າຕາມທີ່ໄດ້ ໂດຍ ຊິເລົ່າຕາມທີ່ ໄດ້ຄວາມເປັນຈິງໂລດເນາະ. ຄວາມເປັນຈິງ. ໂດຍ. ກໍຄືໃນຕອນນີ້ນະ ຢູ່ຫວ່າງໃນການພັກຟື້ນຕົວນະ. ເພື່ອໃຫ້ແຂງແຮງສາກ່ອນ ຈັ່ງຊິເອົາລາວໄປຜ່າໄດ້. ອໍ ຕອນນີ້ຜ່າບໍ່ໄດ້ບໍ່? ຕອນນີ້ເຮົາໄປໂຮງໝໍແລ້ວເນາະ ມື້ນະທາງເພິ່ນວ່າ ເຈົ້າກັບໄປພັກຟື້ນກ່ອນ ຈັ່ງຊິມາຜ່າ ເພິ່ນວ່າ ເພາະວ່າມັນຜ່າບໍ່ໄດ້. ເພິ່ນບໍ່ຜ່າໃຫ້ ຮ່າງກາຍທ່ານໝໍນີ້ບໍ່ແຂງແຮງ. ແລ້ວທາງເຮົາກໍໄດ້ເອົາມາພັກຟື້ນຢູ່ພີ້ ບາດນີ້ຢູ່ເຮືອນເອື້ອຍເພິ່ນຕອນນີ້. ແລ້ວຕອນນີ້ກໍ ເວົ້າງ່າຍໆ ພັກຟື້ນກໍຈັກຊິເປັນຈັ່ງໃດລະ ທ່ານໝໍກໍກິນກໍບໍ່ໄດ້ ດຽວນີ້ ຍ່າງກໍບໍ່ໄດ້ ດຽວນີ້ແຫຼະ. ໂອ້ ຍ່ຽວກໍບໍ່ໄດ້. ພັກຟື້ນແບບ ຍ່ຽວກໍຕ້ອງໃສ່ສວນໄວ້ແບບຊັ້ນຕະຫຼອດ ຕະຫຼອດເລີຍ. ນ້ຳມາກິນຢູ່ບໍ່? ນ້ຳນະກິນຢູ່ ແຕ່ວ່າກໍກິນມື້ລະໜ້ອຍແຫຼະ ລາວກໍໄດ້. ດຽວນີ້ຮ່າງກາຍກໍຊ່ຳອັນກົບຕາກແຫ້ງແລ້ວ. ຈ່ອຍຜອມລົງ. ທາງເຮົາກໍອຸກໃຈຢູ່ ທາງເຮົາກໍແລ່ນສຸດແລ້ວ ບ່າວວຽງເອີຍ. ຖືວ່າສຸດຄວາມສາມາດແຫຼະເນາະ. ແມ່ນ ສຸດຄວາມສາມາດ ເຮົາກໍບໍ່ໄດ້ເຄີຍປະເຄີຍໄລ່ເພິ່ນແມ້ແຕ່ມື້ດຽວ. ເຮົາກໍແລ່ນສຸດໆ ປົວທຸກທີ່ວິທີທາງນະ ເວົ້າງ່າຍໆຊະ. ຖ້າເກີດຫຍັງຂຶ້ນກໍໃຫ້ມັນເກີດບາດນີ້ ຖ້າບໍ່ແຂງແຮງກໍໄດ້ ເນາະ. ເພາະວ່າແນວນີ້ໄດ໋ ຖ້າບໍ່ແຂງແຮງແລ້ວມັນຜ່າບໍ່ໄດ້ໄດ໋ບາດນີ້. ອໍ ໝໍເພິ່ນເວົ້າຫັ້ນບໍ່? ພັກຟື້ນກໍໄດ້. ໂອ້ ແລ້ວມີແຕ່ວ່າລໍຕິດຕາມເບິ່ງອາການນຳກັນ. ດຽວນີ້ນະ ຖ້າເບິ່ງຖ້າຊົມນຳກັນລະ ຊິເປັນຈັ່ງໃດກໍໄດ້. ເຈົ້າກໍເບິ່ງຄລິບຢູ່ບໍ່? ເບິ່ງຢູ່ ເບິ່ງຢູ່ ຂ້ອຍກໍອຸກໃຈນຳເຈົ້າຢູ່ເນາະ. ຢ່າອຸກ ມັນແລ້ວ ເຮັດແນວໃດມັນກໍບໍ່ມີໃຜຢາກໃຫ້ມັນເກີດ ມັນໄດ້ເກີດຂຶ້ນເດ້. ມັນເປັນອັນເວົ້າແຈ້ງໆ ມັນເປັນບຸນຂ້ອຍໄດ໋ ເປັນກຳຂ້ອຍ. ວ່າຂ້ອຍກຳລັງວ່າຊິທ້ວງ ມັນບຸນແນວໃດວະ? ມັນເປັນກຳ. ເປັນກຳ ເປັນບຸນເປັນກຳນີ້ລະ. ແມ່ນ. ເພາະວ່າເປັນຫຍັງຈັ່ງວ່າແນວນັ້ນ ເຮົາວ່າຊິຊ່ອຍໃຫ້ເພິ່ນອັນມີຢູ່ມີກິນ ມາຮັບເພິ່ນໄປເຮັດງານຫັ້ນແຫຼະເນາະ. ໂດຍ. ຮັບໄປວ່າຕົວເອງບໍ່ໄດ້ຮັບເຄາະບາດນີ້. ຄືແນວນີ້ແລ້ວ. ຈົນຂ້ອຍບໍ່ມີແຮງໄປຖ່າຍຄລິບຄູ່ມື້ນີ້. ແມ່ນ. ເຫັນບໍ່ ຂ້ອຍລົງຄລິບ ກໍຄືບໍ່ເຫັນໂທເດັ່ນນຳກັນ ດຽວນີ້ວ່າເປັນແນວໃດວະ? ປົກກະຕິຄືວ່າມື້ໜຶ່ງສອງສາມເທື່ອເຮັດແຊັດຫາກັນ ດຽວນີ້ເຮົາເຮັດງຽບເລີຍ. ເຫງົາ. ຕິກຕອກ ຕິກຕອກ ກໍຄືບໍ່ເຫັນເຂົ້າໄປຫຍອກກັນຄືເກົ່າວະ ເປັນແນວໃດເດ້ວະ? ຊ່ອຍມ້ອຍຢູ່. ໂທຫາໝໍໂອກໍ ໂອ້ຍ ເມື່ອຍນຳມັນຢູ່ວະ. ມັນບໍ່ຈັກໄດ້ເຮັດເນາະ. ແມ່ນ. ຮະ ມີແຕ່ວ່າໃຫ້ກຳລັງໃຈຂ້ອຍແດ່ ເຈົ້າກໍໄດ້. ໃຫ້ຢູ່ ສູ້ໆ. ບໍ່ເປັນເດ້ ເຮັດເຫງົາງຽບໄປເລີຍ. ມີແຕ່ວ່າມື້ວັນທີ 14 ມາຮ່ວມງານກັນຄືເກົ່າ. ອໍ ໂດຍ. ຂຶ້ນເຮືອນນ້ອງຈ້ອຍນີ້. ຂຶ້ນເຮືອນນ້ອງຈ້ອຍບໍ່? ແມ່ນ. ເອົາຫຍັງມາ ຢູ່ດີມີແຮງກັນນະ. ເຂົ້າປຸ້ນເຂົ້າປາກໄປຊັ້ນແຫຼະ. ນັ້ນມາຊື້ຊີ້ນງົວມາຈັກອັນ 20 ໂລກໍວ່າໄປ. ເຈົ້າຢາກກິນຊີ້ນງົວບໍ່? ຂ້ອຍຊິມາ ຊອຍຈຸບໍ່? ຊອຍຈຸຈັກເລັກຈັກນ້ອຍ. ໂອ້ ໂດຍໆ ຟັງເບິ່ງ ຮອດມື້ມັນພຸ້ນແຫຼະ. ແລ້ວຖ້າເປັນໄປໄດ້ເດ້ ຄັນ ໂດຍ ພວກເປັດພວກໝູນີ້ມັນກິນດຸຢູ່ ມັນບໍ່ຄັກປານໃດນະ. ບໍ່? ລົມເບິ່ງເດີ ຟັງເບິ່ງກ່ອນ ອັນບໍ່ບອດເດ້ ຂ້ອຍກໍຍັງໃຫ້ຄຳຕອບໃຜບໍ່ໄດ້ເລີຍຕອນນີ້ກໍ ໂດຍ ໄດ້ຊະ ເນາະ. ໂດຍ ໂດຍໆ ຟັງເບິ່ງ ຟັງໄປ ມັນຊິເປັນແນວໃດເນາະ. ມາຫານ້ອງໄມ້ມື້ນີ້ຕິ? ແມ່ນ ມື້ນີ້ກໍຄືມີອັນທາງອ້າຍຝັ່ງໄທເພິ່ນໃຫ້ມາຜູກແຂນ ມາຍິນດີຂຶ້ນເຮືອນໃໝ່ນ້ອງໄມ້. ເລີຍເຂົ້າມາຢ້ຽມເບິ່ງທາງນີ້ເລີຍ. ໂດຍໆ ມີໂອກາດກັນເນາະ. ໃຈນຳເພິ່ນ FC ບ່າວວຽງກໍໄດ້ເບິ່ງຢູ່ບໍ່ຄລິບທ່ານໝໍນີ້ເນາະ? ຜູ້ເບິ່ງຜູ້ບໍ່ແລ້ວເນາະ. ກໍຊິເບິ່ງຄືກັນຫັ້ນແຫຼະ ຄັນບ່າວວຽງກໍຍັງເບິ່ງເນາະ. ເບິ່ງຄືກັນ ເອົາໃຈໃສ່ ເອົາໃຈຊ່ອຍກັນແດ່ເນາະ. ໂດຍ ໃຫ້ທ່ານໝໍແຂງແຮງຂຶ້ນໄວໆເນາະ. ໂດຍໆ ບໍ່ຈັກແນວເຮັດແລ້ວເດ້. ເນາະ ມື້ນັ້ນກໍຂ້ອຍແລ່ນລົງໄປຫາເຈົ້າຢູ່ແຂວງພູດອນ ມື້ເຈົ້າໂທນັດກັບຂ້ອຍບໍ່ແລ້ວ ວ່າຮຸບກັນມາຂຶ້ນມາຕອນຄືນ. ໂອ້ ມັນບໍ່ຈັກແນວ ມັນເຫິງເຕີບແລ້ວຕູ້ເອີຍ ແຕ່ຂ້າເກີດເລື່ອງນີ້. ແມ່ນແລ້ວ ເຫິງໃນຮອດເດືອນແລ້ວບໍ່ຈັກຕູ້ ເດືອນປາຍແລ້ວບໍ່ຈັກ. ຍັງ ມື້ນີ້ ຮະ ວັນທີເທົ່າໃດມື້ນີ້? ວັນທີ 10 ບໍ່? 11 ອີກ ວັນທີຫຍັງເຈົ້າເປັນ? ເກີດເຫດລະວັນທີ 14 ກຸມພາ. ມື້ຂຶ້ນເຮືອນນ້ອງຈ້ອຍແມ່ນຄົບເດືອນ. ເນາະ ຄັນໄລ່ 30 ມື້ລະແມ່ນ ວັນທີ 13 ນີ້ເນາະ. ຄັນໄລ່ 30 ມື້ລະແມ່ນວັນທີ 16 ພຸ້ນລະ ຈັ່ງຄົບຮອບເດືອນນະ. ອໍ ມັນມີເດືອນນັ້ນ 28 ມື້ເມື່ອກີ້ເນາະ. ອໍ ແມ່ນແລ້ວ ແມ່ນແລ້ວ. ກໍເຫິງພໍສົມຄວນເດ້ນີ້ເນາະ. ເຫິງເຕີບ ເຫິງເຕີບ. ທ່ານໝໍຍັງບໍ່ມີແວວຊິຍ່າງຢູ່. ຮະ ເປັນກຳລັງໃຈໃຫ້ເບິດທັງສອງຄົນ. ຊິເລົ່າໃຫ້ຟັງ ໂລກນະ ທ່ານໝໍເພິ່ນເວົ້ານະ ໂລກສ່ວນຕົວລາວນະ ຖ້າບໍ່ເກີດເຫດກໍຊິຢູ່ໄດ້ຢູ່ປີໜຶ່ງສອງປີ ໂລກສ່ວນນັ້ນຊິໃຫຍ່ເຕີບໂຕຂຶ້ນມາເອງ. ແຕ່ວ່າອັນນີ້ລາວໄດ້ລົ້ມເພິບລົງລະ ໂລກລະມັນມີໂອກາດເຕີບໂຕຂຶ້ນໄວ ບາດນີ້ມັນກໍເລີຍເຕີບໂຕຂຶ້ນມາແຊກຊ້ອນ. ມັນລະສາເຫດລະໃຫ້ທ່ານໝໍນະບໍ່ມີກຳລັງບາດນີ້. ຖ້າດ້ວຍເຫດລົດລົ້ມລົດລົງນະ ເພິ່ນເວົ້ານະ ຍ່າງໄດ້ແຕ່ດົນແລ້ວເພິ່ນວ່າ. ໂດຍໆ ແຕ່ວ່າອັນນີ້ໂລກເພິ່ນລະເຕີບໂຕໃຫຍ່ຂຶ້ນມາ ໜຶ່ງ ໜິ້ວໝາກໄຂ່ຫຼັງ. ໂດຍ ສອງ ໂລກກະເພາະດຽວນີ້ນະ. ແລ້ວກໍສາມ ຕໍ່ມາ ແລ້ວກໍໂລກຍ່າງຈູດຈົນກົ້ນໄຟໄໝ້ ເລີຍມີແຕ່ໂລກຕື່ມຊ້ຳເຂົ້າມາ. ໂອ້ຍ ວ່າເຮັດໃຫ້ຂ້ອຍນີ້ ແຕ່ລະມື້ກິນຢາເບິດມື້ລະເທົ່າໃດແຜງ. ປວດຫົວບໍ່? ປວດຫົວ ໜັກໃຈ. ບໍ່ເປັນຫຍັງ ສູ້ໆ ວ່າບອດເດີ. ໂດຍ ແຕ່ກໍຍັງດີ ມີ FC ເພິ່ນກໍເມັ້ນໃຫ້ກຳລັງໃຈຫຼາຍຢູ່ເດ້. ແມ່ນໆ ເພິ່ນໃຫ້ກຳລັງໃຈ ຄ່າຊ່ວງນີ້ນະ ເພິ່ນໃຫ້ກຳລັງໃຈຫຼາຍ ແຕ່ຂ້ອຍເຂົ້າເບິ່ງແຕ່ກີ້ນະບໍ່ມີປານໃດ ກຳລັງໃຈຕອນນະ. ໂດຍ ດຽວນີ້ນະດີແລ້ວ ຂ້ອຍເຂົ້າເບິ່ງກໍຖືວ່າ FC ເພິ່ນເປັນຫ່ວງເປັນໃຍເຮົາຢູ່. ໂດຍ ເພິ່ນ ດີໃຈຢູ່ ໃຫ້ກຳລັງໃຈ ພໍໄດ້ມີແຮງເຮົາເຂົ້າອ່ານຫັ້ນນະ. ແມ່ນ ໆ ພໍໄດ້ມີກຳລັງໃຈສູ້ຕໍ່. ຄັນວ່າ ໂດຍ ເມັ້ນຍັງມາດ່າກັນອຶກກະທຶກຢູ່ລະ ຂ້ອຍກໍ ແຮງບໍ່ຈັກຄວາມນັ້ນແຫຼະເນາະ ແຮງຈັກຄວາມໄປຕໍ່ແຫຼະເນາະ ບໍ່ຈັກທາງຊິຍ່າງເລີຍ. ໂດຍ ອັນນີ້ກໍຍັງດີເນາະ ເພິ່ນກໍຍັງໃຫ້ກຳລັງໃຈເຮົາຢູ່. ໂດຍ ແລ້ວກໍໝູ່ຄູ່ເຮົາກໍໃຫ້ກຳລັງໃຈຢູ່. ມັນບໍ່ຈັກແນວເຮັດ ມັນໄດ້ເກີດແລ້ວ ເຮົາກໍ ຂ້ອຍກໍມາກໍຖ່າຍຄລິບສອງຄລິບສາມຄລິບນຳ ມື້ນີ້ວົນໄປວົນມາກໍບໍ່ໄດ້ອອກໄປຢ້ຽມເລີຍ. ທ່ານໝໍກໍໄປຢ້ຽມຕັ້ງແຕ່ເພິ່ນຢູ່ເຮືອນຫຼານເພິ່ນພຸ້ນແຫຼະ. ໂດຍ ຄືເຫັນນັ້ນລະ ໂອ້ຍ ໄປຢ້ຽມກໍໄດ້ ມັນກໍບໍ່ຈັກແນວແລ້ວເດ້. ເຮົາກໍຄັນໝໍເພິ່ນຊ່ວຍນັ້ນແຫຼະ ເຮົາກໍໄປກໍໄດ້ສ່ຳໄປຫັ້ນແຫຼະເນາະ. ພໍດີໄປ ພໍດີທີ່ທ່ານໝໍມຸນມັດເນາະ ລາວແຮ່ງເປັນມຸນມັດໃນຕົນໃນໂຕຢູ່ ໃຈບໍ່ດີໄດ໋ເພິ່ນໂຕເນາະ. ດຽວນີ້ບໍ່? ດຽວນີ້ນະທ່ານໝໍນີ້ເຮັດຫຍັງກໍຮ້າຍນະ ຮ້າຍຄົນຮອບຂ້າງນະ. ບໍ່? ລາວເປັນມຸນມັດມຸນໝີ່ໃນກະໂຕນະ. ອອກຮ້ອນອອກດົນແລ້ວດຽວນີ້ເນາະ. ເຮົາກໍອຸກໃຈນຳລາວຢູ່ດຽວນີ້. ພີ່ນ້ອງເອີຍ ເມື່ອຍນຳເນາະ. ດຽວຂ້ອຍຊິເຂົ້າໄປລົມກັບນ້ອງໝາຍກ່ອນເດີ ຈັກໜ່ອຍເດີ. ເປັນຈັ່ງໃດ ຝັນດີບໍ່? ກັບກ່ອນເດີ. ໂດຍ ໂດຍ ເພາະວ່າ ອ້າວ ລູກຂ້ອຍໄຂ້ນະ ຢູ່ເຮືອນພຸ້ນ. ແມ່ນ ກໍໂທນຳ ເດັກນ້ອຍມັນແບບນີ້ ອາກາດມັນນັ້ນ ລູກຂ້ອຍກໍໄຂ້ຄືກັນເມື່ອຄືນນີ້. ວານກ່ອນບັດໜາວແຮງເນາະ. ແມ່ນ ມື້ນີ້ບັດຮ້ອນນີ້ນະ. ໂດຍ ແບບນີ້ນະ ພູມຕ້ານທານບໍ່ໄດ້ເນາະ. ໂດຍ ໂດຍ ເອົ້າ ຈັ່ງໃດກໍ ໂດຍ ຂ້ອຍກັບກ່ອນບາດນີ້. ໂດຍ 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 ສະບາຍດີ FC ບ່າວວຽງເດີບາດນີ້. ໂດຍ ຢູ່ດີມີແຮງ ພີ່ນ້ອງເອີຍເນາະ. ໂດຍ ກັບກ່ອນບາດນີ້ ພີ່ນ້ອງເອີຍເນາະ. ເຮົາກໍຊິສູ້ຕໍ່. ໄດ້ແປງໄດ້ບໍ່ລົດເຈົ້ານະ? ແປງ. ຮະ? ເຄື່ອງຍັງບໍ່ຮອດ ໄດ້ຖາມຊ່າງເຂົາວານນີ້. ໂອ້ ໄດ້ເອົາ ປະມານອີກສອງສາມມື້ເພິ່ນວ່າ. ເອົາລົດເມຍມາຂີ່ກ່ອນບາດນີ້. ບໍ່ໄດ້ ລົດອ້າຍແຫຼະນີ້. ລົດເມຍນະໄປຂາຍເຄື່ອງ. ລົດເມຍນະມັນຊາເລັ້ງເດ້. ໂອ້ ໂດຍ ລົດອ້າຍວຽງບໍ່? ລົດອ້າຍວຽງ. ໃຫຍ່ ລາວກໍ ຂ້ອຍເອົາມາແລ້ວ ລາວກໍໄດ້ຍ່າງແລ້ວໄປນາ. ເຮັດບາບໄດ້ອີກແລ້ວເຈົ້າກໍເນາະ. ໂອ້ຍ ຕາຍ. ໂອເຄ ໂອເຄ ໂຊກດີ ໃຫ້ກຳລັງໃຈ. ກັບກ່ອນເດີນ້ອງໝາຍເດີ. ຢູ່ດີມີແຮງບາດນີ້. ມາທາງນີ້ຕໍ່ບາດນີ້. ສະບາຍດີນ້ອງໝາຍ. ອ້າຍເນາະ ນ້ອງໝາຍ ອັນເລກຫົກໂຕຢ່າລືມບອກຂ້ອຍເດີ. ອ້າວ ຫຍັງຈັ່ງວ່ານັ້ນ ວ່າຊິມາຖາມຢູ່ເດ້ ເປັນແນວໃດນອນມື້ຄືນນີ້? ຮະ? ຢ້ານ. ຢ້ານ? ໂດຍ. ຢ້ານຫຍັງອີກບາດນີ້? ປະຕູລັອກບໍ່ໄດ້. ປະຕູລັອກບໍ່ໄດ້. ຢ້ານໃຜ? ຢ້ານນ້ອງຈ້ອຍບໍ່? ບໍ່. ຢ້ານໃຜຊະ? ຢ້ານຄົນ ເຂົາຈັບເດັກນ້ອຍແລ້ວຢ້ານ. ອໍ ເຫັນຂ່າວເຂົາຈັບເດັກນ້ອຍ ເຈົ້າເລີຍຢ້ານ. ໂດຍ. ເບິ່ງຂ່າວເບິ່ງຫຍັງ ເຮົາເຫັນວ່າມີໂຈນມີຫຍັງຈັບເດັກນ້ອຍ ເລີຍຄິດຢ້ານແດ່. ໂດຍ. ບໍ່ເປັນຫຍັງດອກເນາະ ວ່າຢູ່ໃກ້ກັນຫຼາຍຫຼັງຢູ່ເດ້ ມີຫຍັງກໍເອີ້ນບອກປ້າພອນ ລຸງແກ້ວນີ້ແຫຼ້ວ. ໂດຍ. ອາໄສເພິ່ນນັ້ນແຫຼະ ເປັນພໍ່ເປັນແມ່ ເຮົາມາຢູ່ນຳເພິ່ນນະ ຢູ່ໃກ້ເພິ່ນນະ ມີຫຍັງກໍຖາມ. ຜູ້ເພິ່ນປູຫີນນີ້ເດ້ຊະ ນອນຫຼັບຢູ່ບໍ່ໂຕມື້ຄືນນີ້? ມານອນພີ້ບໍ່? ໂດຍ. ມານອນນຳເອື້ອຍ. ໄຫ້ອອກມາແລ້ວພໍ່ມາສົ່ງ. ໂອ້ ໄຫ້ຢາກມາ. ໂດຍ. ຕອນແລງບໍ່? ໂດຍ. ພັດພໍ່ເມືອວິດ ພັດໄຫ້ຢາກເມືອບາດນີ້. ແລ້ວໄດ້ນອນພີ້ບໍ່ ຄືນອນພຸ້ນ? ນອນພີ້. ນອນພີ້. ໂດຍ. ໂອ້ ນ້ອງນິວກໍນອນແຫຼະເນາະ. ບໍ່ໄດ້ໄຫ້ປານໃດບໍ່ມື້ຄືນ? ບໍ່ໄດ້ໄຫ້ຄືນນີ້. ນອນເບິດຄືນ. ແທ້ລາວເຢັນເບາະ ພັດລົມພັດເບາະ? ບໍ່ໄດ້ເປີດ. ບໍ່ໄດ້ເປີດ. ມັນລົມແຮງມື້ຄືນນີ້. ລົມບໍ່? ລົມ. ຍັງວ່າແຫຼະ ຄືເຮືອນອ້າຍບັດນອນ ມັນຢູ່ເຮືອນກໍ່ເນາະ ມັນບໍ່ຈັກລົມຈັກນັ້ນເດ້. ລົມແຮງແຫຼະ ລົມຢາພຸ້ນແຫຼະຈັ່ງຫຼັບ ບາດນີ້ຢ້ານ ຄິດຢ້ານ. ມັນຕີງບໍ່? ໂດຍ. ຄືເວົ້າໄດ້ ຄຳລົມຊ່ຳໃດຊ່ຳໜຶ່ງ ຕາມອ້າຍຂຶ້ນໄປຢູ່ເທິງເຮືອນ ຕອນທີ່ວ່າຍັງບໍ່ໄດ້ຂຶ້ນເຮືອນ ກໍມັນຢາກຕີງເດ້ພີ່ນ້ອງ ເພາະວ່າຍັງບໍ່ມີອັນແນວຈອງແນວນັ້ນ. ປູນໃຜຈະເອົາອອກມານີ້? ໂຈມອອກມາກັບນ້ອງວີ. ເຈົ້າກໍຄືບໍ່ຫາອັນນ້ອງຈ້ອຍນ້ອງຫຍັງມາຍໍ? ເຈົ້າຄາວຽກແຫຼະ ບໍ່ໄດ້ຫາ. ໂອ້ ໂດຍ ໂດຍ ໄດ້ ເຫັນຖືກປູນໃດ ຖືກປູນນັ້ນລະ ນ້ຳນະ ບໍ່ໄດ້ຊິໃຫ້ເພິ່ນຍໍເຂົ້າມາໄວ້ກະລ່າງພີ້ ຢ້ານຝົນຕົກມັນສາດ ສາດໃສ່. ມາໄວ້ກະລ່າງໄດ໋ ເຫັນສອງສອບນີ້ກໍເຮັດໄດ້ຫຼາຍເຕີບເດ້ ໝູນເຮົາເທກະສອບລະແມັດພຸ້ນ. ນອນບໍ່ຫຼັບມື້ຄືນນີ້ຕິ? ໂດຍ. ໂຕໃດລັອກບໍ່ໄດ້ ອັນທາງຂຶ້ນນີ້ບໍ່? ຢູ່ບ່ອນນອນກັບຢູ່ທາງຂຶ້ນ. ອ້າວ ບ່ອນນອນຄືວ່າເພິ່ນບໍ່ໄດ້ໃສ່ກອນຫັ້ນບໍ່ຊະ? ໂຕບິດຫາໄດ້ຢູ່ ແຕ່ວ່າໂຕລັອກມັນບໍ່ໄດ້. ມັນບໍ່ຕົງບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ມັນອັນບໍ່ຕົງພີ່ນ້ອງເນາະ ດຽວຊິເບິ່ງໃຫ້ອີກເທື່ອໜຶ່ງ ເອົາໄວ້ຕອນນັ້ນກ່ອນ. ແຕ່ໂຕນີ້ອັນລັອກບໍ່ໄດ້ ກໍຄືວ່າເພິ່ນແປງໄດ້ໂຕນີ້ມື້ນີ້ ຍັງບໍ່ໄດ້ ຍັງບໍ່ໄດ້. ໂດຍ. ແຕ່ໂຕອັນນັ້ນມັນນະລັອກໄດ້ບໍ່? ໂຕບິດນະໄດ້ ໂຕບິດ. ຢ້ານມັນບໍ່ໝັ້ນ ຢ້ານມັນບໍ່ແໜ້ນ. ໂດຍ. ດຽວຊິເບິ່ງໃຫ້ອີກເທື່ອໜຶ່ງພີ່ນ້ອງ ເພາະວ່າປະຕູອັນນີ້ນັ້ນ ຕອນເຮົາເຮັດນີ້ໄດ້ຢູ່ ບາດນີ້ແຫຼະ ພໍເຫິງໄປເຫິງໄປແຫຼະ ຖ້າໄມ້ມັນ ເພາະມັນເປັນໄມ້ດິບ ໄມ້ຊິແຫ້ງເຂົ້າແຫ້ງເຂົ້າແຫຼະ ກອນມັນຊິບໍ່ຕົງ ແລ້ວເຮົາຕ້ອງໄດ້ຍ້າຍກອນຍ້າຍຫຍັງຕະຫຼອດຫັ້ນນະພີ່ນ້ອງ. ເຮືອນໃຜກໍເປັນຄືກັນ ເປັນແທບທຸກຫຼັງນະ ປະຕູເຂົາເຮັດຄູ່ມື້ນີ້ ນອກຈາກແບບເຮົາຊື້ແບບພວກໄມ້ອົບແຫ້ງອະດີນະ ລາຄາມັນກໍຊິສູງ ເຄິ່ງໂຕພຸ້ນແຫຼະພີ່ນ້ອງເນາະ. ເລີຍອັນນັ້ນ ວ່ານ້ອງໝາຍນອນຫຼັບຝັນດີບໍ່ ວ່າຫັ້ນ ວ່າຂຶ້ນເຮືອນໃໝ່ເຮືອນຫຍັງ ບໍ່ໄດ້ນອນ ແທບຊິບໍ່ໄດ້ນອນຕິ. ໂດຍ. ແບບນີ້ແຫຼະ ເຮົາຍັງບໍ່ດຶ້ບໍ່ນອນ ບໍ່ແມ່ນແຕ່ວ່າອັນນັ້ນດອກ ເຫັນ ຢ່າຫຼິ້ນນ້ຳ ເຫັນ ຢ່າຫຼິ້ນນ້ຳເດີ ມັນບໍ່ໄດ້ຄືເຮືອນເຈົ້າໄດ໋ ມັນບໍ່ໄດ້ມີໄຫຼເປີດເອົາໄດ້ ເຈົ້າຕ້ອງຫຍຸ້ມເອົາໄດ້ນີ້. ເຊົ້ານີ້ຍວກເຕັມຖັງ ບັດເອື້ອຍໃຊ້ໄປເອົາຖັງສີ ບັດຕົວເອງໄປເອົາຖັງໃຫຍ່ໆນັ້ນມາ ໄປຖອກນ້ຳຖິ້ມຈົນເບິດ. ໄປຍວກໃໝ່ອີກ. ມັນບໍ່ໄດ້ຄືຢູ່ໃນພຸ້ນໃດ໋ ນ້ຳໂຕນີ້ ຮຸ່ງມາຍັງປົກກະຕິຢູ່ລາວໄຟນະ. ໂດຍ. ພັດລົມກໍມັນຮ້ອນ ມັນຫຍັງກໍເປີດແລ້ວ ແມ່ນຊິວ່ານັ້ນ ຖ້າມັນຮ້ອນມັນຫຍັງກໍເປີດໂລດ. ເງິນຄຳແບບວ່າຫຼາຍໆຄົນເພິ່ນຜູກຂອກຜູກແຂນນະ ກໍເຮົາກໍໄວ້ໃຊ້ຈ່າຍຊີວິດປະຈຳວັນນີ້ແຫຼະ ເປັນນົມລູກມາຫຍັງນີ້ແຫຼະ. ເຄື່ອງຂອງນີ້ເອົາມາເບິດແລ້ວຕິ? ໂດຍ. ໂອ້ ລາວມາລາວວ່າ ເອົາໆ ລູກເຮັດດີໆ ລາວມາລາວວ່າແນວໃດ ສະພອງວານ? ລາວບໍ່ໄດ້ຂຶ້ນຮອດເຮືອນ. ລາວບໍ່ໄດ້ຜູກແຂນໃຫ້ລູກບໍ່? ບໍ່. ມີແຕ່ລາວມາວ່າ ເອົານ້ອງຮີນນອນນຳແດ່ ແລ້ວກະເມືອເລີຍ. ຄ່ຳແຕ່ບໍ່ລາວມາ? ມືດແລ້ວ. ໂອ້ ເຫັນນ້ອງຈ້ອຍເວົ້າຢູ່ວ່າຊິມືດໆແລ້ວເພິ່ນມາວ່າ. ຢ່າລາວ ມີແຕ່ວ່າອັນນັ້ນ ຕ້ອງຊາລາວດອກ ມັນເປັນໄປລະ. ແຕ່ເຈົ້າເບິ່ງໂຕເຈົ້າຄືອ້າຍເວົ້າຫັ້ນແຫຼະ ເຮົາຢູ່ອອກເຮືອນອອກຊານນີ້ ມີແຕ່ຕ້ອງຄິດຫຍັງຫຼາຍ ຈັ່ງໃດມັນຊິດີຊິງາມນະ ເຮັດເອົາ. FC ເພິ່ນກໍຄືເວົ້າແຫຼະ ເພິ່ນຝາກມາບອກຫຼາຍຄົນ ບໍ່ຢາກໃຫ້ອຸ້ມເລື້ອຍ ລູກກະມີແຕ່ວ່າພະຍາຍາມພາໄປຫຼິ້ນນຳເຂົາ ປ້າພອນເຂົາ ລຸງແກ້ວ ລາງເທື່ອມັນດຶ້ມັນຫຍັງແຫຼະ ເວລາເຈົ້າຢາກໄປຫາຢູ່ຫາກິນກໍຝາກໄວ້ນຳເພິ່ນ. ໂດຍ. ຍາມໜໍ່ໄມ້ອອກ ຍາມເຫັດອອກແບບນີ້ນະ. ໂດຍ. ຍາມໜໍ່ໄມ້ອອກ ຍາມເຫັດອອກແລ້ວ ເຮົາກໍໃຫ້ເພິ່ນເອົາໃຫ້ ເຮົາຫາມາກໍປັນໃຫ້ເພິ່ນກິນ ແບບນີ້ ຄັນເຮົາໄດ້ຫັ້ນນະ. ໂດຍ. ເພາະວ່າເຮົາຢູ່ໄກກັນນະ ຈັ່ງບໍ່ອັນນັ້ນ ມີຫຍັງກະເອີ້ນຖາມເພິ່ນ. ບາດນີ້ນະ ຖັງນ້ຳນີ້ເຈົ້າອອກມາພີ້ຖັງໜຶ່ງ. ໂດຍ. ໄວ້ໃນຖັງໜຶ່ງ. ໂດຍ. ພໍໄດ້ໃຊ້ຢູ່ບໍ່ນີ້ພີ່ນ້ອງເນາະ ໃຊ້ໄປກ່ອນ ໄປກ່ອນ. ກິນເຂົ້າກັບຫຍັງ? ໜຶ້ງເຂົ້າບໍ່ເຊົ້າ? ໜຶ້ງ. ກິນກັບຫຍັງ? ກິນກັບຊີ້ນແຫ້ງ. ຊີ້ນແຫ້ງ. ໂດຍ. ຊີ້ນແຫ້ງມາແຕ່ໃສ? ແຕ່ເຫິງພຸ້ນແຫຼະ. ລົງມາໜຶ້ງຢູ່ລຸ່ມພີ້ຕິ? ໂດຍ. ໃຫ້ນ້ອງຫີນເບິ່ງນ້ອງທະ. ໂດຍ. ກັບເກັບຂີ້ເຫຍື້ອເທົ່ານັ້ນຈູດວ່າຊັ້ນ. ໂອ້ ທຳຄວາມສະອາດເນາະ. ໂດຍ. ຖອນເປັນຂວດນ້ຳຂວດຫຍັງ ເບິ່ງຫັ້ນແຫຼະ ແນວໃດມັນຊິງາມຊິຫຍັງ. ລົດເພິ່ນກໍມາຈົກດິນຢູ່ພີ່ນ້ອງເອີຍເນາະ ຫາກບໍ່ມີງົບ ຄຳວ່າມີງົບ ມີເງິນມີຫຍັງ ຜູ້ຫຼັກຜູ້ໃຫຍ່ກໍພໍຢາກເອົາດິນມາໃສ່ຫວ່າງໜ້າບ້ານ ໝູ່ແຖວຂ້າງໆ ຮົ້ວນ້ອງຈ້ອຍນີ້ ມັນໄດ້ຈັກສອງລົດສາມລົດນີ້ຄືຊິງາມ. ຍັງບໍ່ມີງົບພີ່ນ້ອງເນາະ ຕ້ອງເພິ່ນມາໃກ້ບັດນັ້ນ. ມີແຕ່ວ່າພຸ້ນແຫຼະ ບັດມື້ຂຶ້ນບ້ານຂຶ້ນໃກ້ ຂຶ້ນບ້ານຂຶ້ນເຮືອນນ້ອງຈ້ອຍ ກໍເຮັດຢູ່ເຮັດກິນນຳໝູ່ເດີ. ໂດຍ. ເຮັດຢູ່ເຮັດກິນນຳໝູ່ ລູກກໍປ່ອຍຫຼິ້ນນຳມື້ນີ້ແຫຼະ. ມາໃກ້ຊິຮອດມື້ຊິຮອດແລ້ວ ອ້າຍຊິຊື້ເຄື່ອງເຂົ້າມາ ຊຸມເພິ່ນເຮັດກໍຊຸມເຈົ້າຫັ້ນແຫຼະ ເຮັດຊ່ອຍກັນຫັ້ນແຫຼະ ເຂົາຜູ້ຊ່ວຍ ເຂົາລູກລຸງແກ້ວ ເຂົາປ້າ ມັນຫຍັງນີ້ນະ ຊ່ອຍກັນ. ເຮົາຢູ່ໃກ້ກັນນີ້ເດ້ ມີຫຍັງກໍເຮົາຕ້ອງເພິ່ງພາອາໄສກັນນະ. ບັດຕອນເຊົ້າແລ້ວບໍ່ໄດ້ຢາກເມືອບໍ່ ເພິ່ນຜູ້ຫີນ? ຢາກເມືອ ເມືອສົ່ງແລ້ວບັດ ເມືອສົ່ງແລ້ວບັດຢາກມາອີກບັດນີ້. ເມືອແລ້ວເຫັນວ່າຈົ່ມຢູ່ເມົາເຫຼົ້າ. ເມົາເຫຼົ້າອີກ? ໂດຍ. ແລ້ວຢາກມາບັດ. ວ່າຊິໄປຫາໜໍ່ໄມ້ມື້ເຊົ້າ ອຸ້ມໄປຮອດຫັ້ນແລ້ວພັດຈັ່ງເມືອເຮືອນບັດນີ້. ເອົາ ນ້ອງນິວເດ້? ນ້ອງນິວກໍເອົາໄປນຳ. ວ່າຊິເອົາໄປນຳ? ໂດຍ. ຖ້າມີແຕ່ນ້ອງນິວກໍໄຄແດ່ຢູ່ເນາະ. ໂດຍ. ກໍເຄີຍຢູ່ພີ່ນ້ອງເອີຍເນາະ ບ້ານເຮົາກໍແບບເຄີຍອຸ້ມລູກນ້ອຍມາຫຍັງໄປຫາຢູ່ຫາກິນແນວນັ້ນແນວນີ້ FC ເພິ່ນກໍຄອມເມັນກັນເຂົ້າມາຫຼາຍໆວ່າ ຖ້າອຸ້ມແບບນີ້ຕະຫຼອດນີ້ ບໍ່ໄດ້ກິນຫຍັງແນ່ນອນ. ເພິ່ນກໍມີຢູ່ພີ່ນ້ອງ ຄັນມັນຈຳເປັນແນວໃດກໍຕ້ອງໄດ້ອັນເຈື່ອ ຕ້ອງໄດ້ອອງໄປຄືເກົ່າຫັ້ນແຫຼະເນາະ. ບໍ່ເຫັນບໍ່ ອັນມັນຈຳເປັນ ມັນຄາມັນແຫຼະ ສາວລົດຈະນາລາວຍັງໄດ້ອຸ້ມລູກລາວຕາກແດດ ຄືວ່າແຫຼະ ໃຜກໍບໍ່ຢາກໃຫ້ມັນເປັນດອກ ໃຜກໍບໍ່ຢາກໃຫ້ມັນເກີດດອກ ແຕ່ວ່າມັນໄດ້ເກີດມາແລ້ວ ເຮົາກໍຕ້ອງຍອມຮັບໃນໂຕນີ້ເນາະ ພີ່ນ້ອງເນາະ ໃນຈຸດນີ້ ບໍ່ຕ້ອງຄິດຫຍັງຫຼາຍພີ່ນ້ອງເນາະ. ມີແຕ່ວ່າຕັ້ງມົກຕັ້ງໃຈ ແລະ ສູ້ເລີ່ມຕົ້ນຊີວິດໃໝ່ ເຮືອນຊານລານແປ້ນກະ ຖືວ່າໄດ້ສ່ຳນີ້ກໍຖືວ່າໂອເຄແຫຼະພີ່ນ້ອງ. ຟັງເບິ່ງຜູ້ຫຼັກຜູ້ໃຫຍ່ເພິ່ນ ຄຳເພິ່ນ ເຮົາມີບຸນ ຫຼືວ່າອັນນັ້ນກໍເພິ່ນອາດຊິຊ່ວຍເຂົ້າມາ ຫຼືວ່ານັ້ນ. ເພິ່ນບໍ່ໄດ້ອັນ ເພິ່ນວ່າຊິເທພື້ນເທຫຍັງໃຫ້ ເພິ່ນບໍ່ໄດ້ວ່າແນວໃດເລີຍບໍ່? ບໍ່ໄດ້ເວົ້າ. ເພິ່ນບໍ່ໄດ້ເວົ້າແນວໃດບໍ່? ໂດຍ. ເວົ້າແຕ່ດົນພຸ້ນ. ເພິ່ນເວົ້າແຕ່ດົນພຸ້ນບໍ່? ໂດຍ. ອໍ ເພາະວ່າ FC ຫຼາຍໆຄົນເພິ່ນກໍລໍຖ້າເບິ່ງຢູ່ນະວ່າ ເພິ່ນຊິເທພື້ນ ແລະເພິ່ນຊິເຮັດຮົ້ວເຮັດຫຍັງວະ ເພາະວ່າທາງຜູ້ໃຫຍ່ເພິ່ນກໍລໍເບິ່ງຢູ່ເນາະ. ບາງເທື່ອເພິ່ນທັນໄດ້ເຮັດ ຫຼືວ່າງົບຍັງບໍ່ມາບໍ ຄືວ່າແນວໃດ ເຮົາກໍຍັງບໍ່ຮູ້ໂຕນີ້ເນາະ. ຄຳວ່າເພິ່ນຢາ ເພິ່ນກໍຕ້ອງເຮັດຄລິບແຈ້ງໃຫ້ FC ຮູ້ຫັ້ນນະ ພີ່ນ້ອງ FC ເພິ່ນກໍລໍເບິ່ງລໍຊົມຢູ່ ເຮົາກໍບໍ່ຈັກນຳໂຕນີ້ເນາະ. ເພາະວ່າໄດ້ຍິນເພິ່ນເວົ້າຢູ່ນະ ຕອນນັ້ນວ່າ ຄຳເຮັດຮົ້ວລະຊິໃຫ້ພໍ່ນ້ອງມາຍກັບນ້ອງນ້ຳນີ້ເປັນຄົນ ອັນ ຂຸດຂຸມຂຸດຫຍັງຊ່ອຍກັນກັບລຸງແກ້ວ. ແຕ່ທາງອ້າຍກໍຍັງບໍ່ໄດ້ຖາມລາວໂດຍຕົງຫັ້ນນະພີ່ນ້ອງ. ວ່າເພິ່ນອັນນັ້ນດຳເນີນຕໍ່ບໍ່ ຄືວ່າແນວໃດຫັ້ນນະ. ພໍຢູ່ດອກ ເຮົາພໍໄດ້ເຄື່ອງຄອບເຄື່ອງຄົວມາຫຍັງ ເຮົາພໍມີແຫຼະນະ. ນ້ອງນ້ຳບໍ່ໄດ້ໂທມາຫຼິ້ນບໍ່? ໂທວ່າເບິດເດືອນນີ້ຊິມາ. ມັນຍັງຄືຊິມາງ່າຍແທ້ບັດ? ເຂົາເຈົ້າໃຫ້ມາແລ້ວ. ໄປຄາວດຽວຄືວ່າໃຫ້ມາໃຫ້ຫຍັງ ອັນໄປເຮັດງານກະ? ມັນແລ້ວແລ້ວ. ໂອ້ ມັນບໍ່ມີງານເຮັດ. ເຂົາເອົາແບບຊົ່ວຄາວຊື່ນະເນາະ. ໂດຍ ເຂົາຊິປິດຮ້ານມັນແລ້ວ. ໂອ້ ມັນເຂົ້າສູ່ໜ້າຝົນແລ້ວເນາະ. ໂດຍ. ເຂົ້າສູ່ໜ້າຝົນ ເຂົາຊິປິດຮ້ານມັນແຫຼະ ກໍເລີຍ ເພິ່ນເລີຍ ອັນ ຊິສົ່ງກັບມາ ມາສົ່ງ ເພິ່ນມາສົ່ງບໍ່? ຂີ່ລົດເມ. ເອົ້າ ບັດຕອນໄປ ຕອນໄປມາເອົາເດ້ຊະ? ຂີ່ລົດເມໄປ ເຂົາເຈົ້າໂອນເງິນມາໃຫ້. ໂອ້ ໂດຍ ໂດຍ. ເມືອພຸ້ນມື້ເຊົ້ານີ້ ບັດບອກໃຫ້ນ້ອງເທໄປສີເຂົ້າ ເຂົ້າພໍມາແຕ່ເຮືອນໝູ່ ວ່າເຂົ້າກິນບໍ່ມີ ບັດບອກນ້ອງເທ ກໍນ້ອງເທຂີ້ຄ້ານ ເອົາເຂົ້າໄປສີກໍຂີ້ຄ້ານ ແລ້ວກໍຢ່າແລ້ວວ່າ. ສຸດແລ້ວແຕ່ເພິ່ນ ທາງນະ ເພິ່ນຊິກິນກັນແນວໃດກໍແລ້ວແຕ່ເພິ່ນ ຄືວ່າຂອງເຈົ້າມັນມີເຂົ້າຢູ່ແລ້ວ ເຈົ້າເບິ່ງຄຳຄືອ້າຍເວົ້າຫັ້ນແຫຼະ ເບິ່ງນ້ອງຫີນນີ້ແຫຼະ ກັບລູກເຈົ້າຫັ້ນແຫຼະ ກໍເອົາ ຂໍແຕ່ວ່າຊຸມເຈົ້າເອົາໂຕຊຸມເຈົ້າກຸ້ມ ເພາະວ່າຊຸມເພິ່ນ ຊຸມນັ້ນນະເພິ່ນໃຫຍ່ແລ້ວຫັ້ນນະ ເພິ່ນໃຫຍ່ເດ້ ເຮົາບໍ່ຕ້ອງອັນນັ້ນກັບເພິ່ນດອກ ຄຳເວົ້າຫຼາຍຈັກໜ້ອຍຊິຮ້າຍກັນ ເວົ້າຫຼາຍກໍຮ້າຍກັນ ແນວເພາະວ່າໃຫຍ່ແລ້ວ ໃຫຍ່ແລ້ວ ຄຳເພິ່ນບໍ່ຮູ້ຈັກປ່ຽນຈັກແປງແລ້ວ ກໍບໍ່ຈັກຄວາມຊິເວົ້າ. ເມືອມື້ເຊົ້ານີ້ບັດ ເມືອສົ່ງນ້ອງຮີບັດຂໍເງິນແລ້ວບໍ່ໄດ້ໃຫ້ຊ້ຳ. ໂອ້ຍ ຢ່າໄປໃຫ້ເພິ່ນໄດ໋ ຈັກໜ້ອຍເພິ່ນຊິບໍ່ແມ່ນຫຍັງດອກ ບັດເຈົ້າບໍ່ມີພຸ້ນ ບັດເຈົ້າບໍ່ມີນະ ເຈົ້າໄປຂໍນີ້ ເຈົ້າຊິຂໍ ເພິ່ນຊິບໍ່ໃຫ້ ເພິ່ນຊິບໍ່ໃຫ້ ບັດເຈົ້ານົມລູກເຈົ້າເບິດເດ້ບັດ ເຮັດແນວໃດບັດ? ຄື FC ຫຼາຍໆຄົນເພິ່ນກໍຍັງເວົ້າມາຢູ່ໄດ໋ວ່າ ເປັນຫຍັງນ້ອງໝາຍຄືບໍ່ອັນ ເອົານົມໃຫ້ລູກກິນວ່າ ໄປຊື້ແບບນີ້ມັນກໍນັ້ນແຫຼະ ຄົນບໍ່ໄດ້ເຮັດຫຍັງຄືນັ້ນວ່າ ຕອນ ແຕ່ເຈົ້າຢູ່ກັບລູກແຕ່ກີ້ນະ ໃຫ້ກິນຢູ່ບໍ່? ກິນນົມນະ. ແມ່ນ. ກິນ. ບໍ່ກິນນົມກໍຢູ່ບໍ່ໄດ້ແຫຼະ. ບໍ່ແລ້ວນົມເຈົ້ານະ ກິນນົມແມ່ນະ. ແຕ່ກີ້ນະ ແຕ່ກີ້ນະກິນຢູ່. ໂດຍ ແລະໄປເຮັດວຽກ ໄປເຮັດງານແລະອອກເລີຍ. ບໍ່ກິນນົມມັນກໍຢູ່ບໍ່ໄດ້ແລ້ວລາວວ່າ. ແຕ່ຕອນນັ້ນຍັງນ້ອຍນັ້ນ ແຕ່ເຈົ້າຍັງລ້ຽງຕອນນັ້ນນັ້ນ ໃຫ້ກິນນົມຕົວເອງຢູ່ເນາະ. ໂດຍ ເພາະວ່າຕອນຢູ່ກັບແມ່ແຕ່ກີ້ ເຂົ້າກິນກໍບໍ່ມີ. ແລະແມ່ຕັດສິນໃຈວ່າຊິເອົາລູກໃຫ້ແລະໄປເຮັດງານ. ບັດນີ້ນະແມ່ເຈົ້າເອົາລູກໃຫ້ແລ້ວ ເລີຍຊື້ນົມກະປ໋ອງໃຫ້ກິນ. ໂດຍ. ໂອ້ ໂດຍ ໃຫ້ FC ເຂົ້າໃຈນຳກັນຫັ້ນນະ ເພາະວ່າແທນທີ່ຮູ້ຢູ່ ບາງຄົນເພິ່ນບໍ່ເຂົ້າໃຈ ບາງຄົນເພິ່ນກໍບໍ່ໄດ້ເບິ່ງເບິດຄູ່ຄລິບຫັ້ນນະ ແທນທີ່ຮູ້ຢູ່ວ່າເຈົ້າຂອງບໍ່ມີນະ ເປັນຫຍັງຕ້ອງຊື້ນົມໃຫ້ລູກກິນຫັ້ນນະ ບາງຄົນເພິ່ນບໍ່ຈັກ. ແຕ່ເຮົາຊິອະທິບາຍຊ່ຳໃດຊ່ຳໃດກະ ບາງເທື່ອບາງທີກະທຸກໆຄລິບນະພີ່ນ້ອງ ບາງເທື່ອເພິ່ນກໍບໍ່ໄດ້ເບິ່ງເບິດທຸກຄລິບຫັ້ນນະ ອະທິບາຍໄປກະບໍ່ແລ້ວ ເພິ່ນກໍຍັງເຂົ້າມາເວົ້າອີກຄືເກົ່າ ຜູ້ເກົ່າຫັ້ນນະ ເພິ່ນບໍ່ໄດ້ເບິ່ງເບິດຄູ່ຄລິບເດ້ຊະ. ບາງຄລິບເຮົາກໍອະທິບາຍໄປແລ້ວ ຕັ້ງແຕ່ຖ່າຍແລກໆ ເຮົາຊີ້ແຈງໃຫ້ FC ຟັງ FC ຮູ້ ແລະຜູ້ຫຼັກຜູ້ໃຫຍ່ເພິ່ນໃຈບຸນເພິ່ນກະຈຶ່ງຕັດສິນໃຈເຮັດເຮືອນເຮັດຊານໃຫ້ເນາະ ພຽງເນາະ ທີ່ວ່າວຽງເຂົ້າໄປຖ່າຍອັບເດດ ຫຼືວ່າສະຖານະການເປັນຄົນແລກເລີຍແຫຼະພີ່ນ້ອງເອີຍເນາະ ຖ່າຍນ້ອງມາຍ ກັບລຸງແກ້ວເຂົ້າໄປພ້ອມກັນ. ຜູ້ໃຫຍ່ເພິ່ນເບິ່ງ ເພິ່ນເຫັນຄລິບແລ້ວ ເພິ່ນກະເກີດຄວາມເມດຕາສົງສານ. ບາດນີ້ແຫຼະ ພໍເຮົາຖ່າຍໄປເລື້ອຍໆແຫຼະ ບາງຄົນເພິ່ນແບບບໍ່ໄດ້ເຫັນຄລິບແບບຕົ້ນສະບັບຫັ້ນນະພີ່ນ້ອງ ເພິ່ນກໍອາດຊິເວົ້າໄປຕ່າງໆນານາ. ແລ້ວກໍບໍ່ເປັນຫຍັງພີ່ນ້ອງເນາະ ກໍດີແຫຼະ ເພິ່ນເຂົ້າມາໃຫ້ຄຳແນະນຳ ໃຫ້ຄຳມັນຊີ້ແນະແນວທາງ ແລກຄວາມຄິດ ແລກສະຕິປັນຍາກັນ ເຮົາຈັ່ງຈະໄດ້ບອກສອນກັນ. ມີແຕ່ວ່ານັ້ນແຫຼະ ແນວໃດມັນຄັກມັນບໍ່ຄັກກໍອັນນັ້ນ ນ້ຳກໍໃສ່ໄປແບບນີ້ແຫຼະກ່ອນ. ແຕ່ກີ້ແຮງເດັກແລ້ວ ໄປຫາຂໍຕັກຢູ່ເຮືອນໝູ່ເນາະ ຄາວແຕ່ກີ້. ໂດຍ. ຄາວພໍ່ຄາວແມ່ເຮົາ ອັນນີ້ເຮົາມີຊ່ຳນີ້ແລ້ວກະຄ່ອຍຫຍຸ້ມຄ່ອຍຫຍັງໄປຫັ້ນແຫຼະ ຄືຊິບໍ່ນັ້ນປານໃດດອກ ສາມຄົນໃຊ້ນີ້. ໂດຍ. ອາບເບິດບໍ່ມື້ລະຖັງໃນຫ້ອງນ້ຳ? ບໍ່ເບິດແຫຼະ ສອງມື້ ສາມມື້. ຢ້ານວ່າອາບນ້ຳເບິດມື້ລະຖັງໃຫຍ່. ແຕ່ວ່າມັນຫຍຸ້ມຫຼາຍບໍ່ໄດ້ ມີແຕ່ຫຍຸ້ມດາມຄູ່ ເພາະວ່າຫຍຸ້ມຫຼາຍແລ້ວມັນຂຸ້ນ ບໍ່ຮູ້ເປັນຫຍັງ. ອໍ ມັນເປັນແບບແດງ. ນ້ຳເຈົ້າບໍ່ໄດ້ຄ່ອຍໂຍກມັນເດ້ລະ ນ້ຳເຈົ້າບໍ່ໄດ້ຄ່ອຍແບບໂຍກ ບໍ່ຄ່ອຍຫຍຸ້ມມັນຫັ້ນນະ ເພາະວ່າມັນຍັງບໍ່ໄດ້ອັນໄລ່ທີ່ມັນປານໃດ ເພາະວ່າແຕ່ອັນກອກເຂົານ້ອງຈ້ອຍນີ້ຍັງເປີດເປັນຈົນເທົ້າມັນອັນນັ້ນ ເປີດເລື້ອຍພຸ້ນເດ້ ມັນຈັ່ງໃສນະ ແລກໆນີ້ມັນຍັງຂຸ້ນຢູ່. ມີແຕ່ວ່າເບິ່ງໄປພີ່ນ້ອງເນາະ ຖ້າວ່າຜູ້ໃຫຍ່ເພິ່ນເບິ່ງເພິ່ນອັນນັ້ນກໍອາດຊິນັ້ນພີ່ນ້ອງເອີຍ ຖ້າວ່າເປັນຄວາມເປັນຈິງ ຖ້າເປັນໄປໄດ້ນີ້ກໍ ຖ້າບໍ່ໄດ້ຫຍັງກໍໄລ່ຫ້ອງຄົວກັບເຮັດຮົ້ວໃຫ້ເພິ່ນນີ້ກໍຖືວ່າດີແຫຼະພີ່ນ້ອງ ຖ້າຜູ້ຫຼັກຜູ້ໃຫຍ່ຊ່ວຍ ຖືວ່າຮົ້ວເພິ່ນນີ້ກໍເຮົາເຮັດບໍ່ຄັກກໍພໍໄດ້ທະນາງມາຍັງຄັ້ງໜຶ່ງກໍຖືວ່າໂອເຄແລ້ວພີ່ນ້ອງເນາະ. ບ່າວບອດເຂົ້າມາມື້ນີ້ເນາະ ເພິ່ນມາເປັນສະພານບຸນໃຫ້ ເມື່ອວານນີ້ ທາງອັນເພິ່ນບໍ່ໄດ້ມາ ເພິ່ນຫ້ອງເນາະ ເພາະວ່າເພິ່ນກໍຕິດວຽກຕິດງານຄືລາວໄດ້ເລົ່າໄດ້ເວົ້າຫັ້ນແຫຼະພີ່ນ້ອງ. ວຽກກໍມາອັບເດດນ້ອງໃໝ່ອີກເທື່ອໜຶ່ງມື້ນີ້ເນາະ. ຟືນໄຟມັນຍັງຮຸ່ງແຈ້ງສະຫວ່າງຢູ່ຕິນ້ອງໃໝ່? ໂດຍ. ເປີດຕອນຄືນນະຮຸ່ງຄັກຢູ່ບໍ່? ຮຸ່ງຄັກ. ໂດຍ ໂດຍ ນັ້ນແຫຼະ ເຮົາເປີດເບິ່ງ ຄັນດອກໄລມັນມີບັນຫາມາຫຍັງກໍໄດ້ແຈ້ງບອກອ້າຍເນາະ. ຄັນມັນນັ້ນກໍນັ້ນ ເຄື່ອງຂອງໄດ້ສະເປັນແນວໃດ ຈັດເຂົ້າຫ້ອງນີ້ເບິດໄດ້ບໍ່? ໂດຍ. ນຳຫັ້ນໄດ໋. ໂດຍ. ໂອ້ ໂດຍ ໂດຍ ໂອເຄຊະພີ່ນ້ອງເນາະ ຄລິບນີ້ຊິປະມານນີ້ກ່ອນພີ່ນ້ອງ. ຈັ່ງໃດກໍຜິດພາດການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ຍັງຢູ່ກັບທາງນີ້ຄືເກົ່າເດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນ. ທາງເຮືອນນ້ອງມາຍ ນ້ອງນິວກໍນອນພີ່ນ້ອງ. ມີແຕ່ວ່າມີຫຍັງກໍບອກກັນເອີ້ນກັນເດີ ຕອນຄ່ຳຕອນຄືນ ລູກໄຫ້ລູກຫຍັງກໍ ໂດຍ. ກ້າປາກກ້າເວົ້າໄດ້ ເຮົາມາຢູ່ນຳໝູ່ແຫຼະເນາະ. ສະບາຍດີເນາະ. ສະບາຍດີ. ໂດຍ ໄມ້ ໄມ້ອ້າຍບັດ ພີ່ນ້ອງເນາະ ກໍຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນໃນຄລິບນີ້. ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີເນາະ ຮັກແພງຄືເກົ່າຄືເດີມເນາະ.